ຊື້ບັກບອກເດັກ ຢູ່ນີ້ ເຈົ້າບອກໄດ້ ມາສົ່ງພະທາດພອງ ຂຶ້ນຮອດຈາກເທິງແລ້ວມາສົ່ງພະທາດພອງ ໄປ ເຂົ້າໄປທາງໃນນຳກັນ. 5,000 ກີບເນາະ ເຂົ້າໄປທາງໃນ. ຄົນກໍຫຼາຍແຮງພີ່ນ້ອງ ວັດພະທາດໂພນນະ ກໍຊິເປັນວັດດັງທີ່ຢູ່ແຂວງສະຫວັນນະເຂດເນາະ ວັດເກົ່າແກ່ທີ່ແບບດັງຢູ່ແຂວງສະຫວັນນະເຂດເລີຍ. ລືມແນະນຳ ເພິ່ນໄປສົ່ງພະທາດໂພນເນາະ. ຮຽບຮ້ອຍ. ຊັ້ນກະຂໍໂຕໄປຊົມພະທາດໂພນກ່ອນເນາະ ຄົນກະຄ່ອນຂ້າງຫຼາຍແດ່.